ສະບາຍດີທຸກຄົນ, ຜູ້ໃດມັກກິນແດ່ ຍໍທອດຍໍຈືນ? ສ່ວນໂຕຂ້ອຍກໍມັກໆ, ໄປເບິ່ງຫຼາຍຄົນກໍຫຼາຍສູດ, ກໍເລີຍຈະມາເຮັດລອງເບິ່ງວ່າຈະຄືຂອງຄົນອື່ນເຮັດບໍ່. ຂ້ອຍໃຊ້ໝູບົດຈາກຊຸບເປີມາເກັດ, ໝູບົດຕິດມັນໜ້ອຍໜຶ່ງ, ໃສ່ໄຂ່ໄປສາມໜ່ວຍ. ຕອນຕອກໄຂ່ ຂໍໂທດຂໍອະໄພ ເປືອກຕົກລົງໃສ່. ຕອນຖ່າຍເຫັນສອງໜ່ວຍ, ແຕ່ວ່າທີ່ຈິງແລ້ວໃສ່ສາມໜ່ວຍ. ຜັກກໍຈະມີແຄຣອດຊອຍ, ຫົວກະຫຼ່ຳຊອຍ. ນາງກໍຈະເອົາຜັກທີ່ຊອຍໄວ້ລົງໝໍ້ລົງຊາມ. ຫຼັງຈາກນັ້ນກໍເອົາວຸ້ນເສັ້ນໄປແຊ່ນ້ຳ. ຫຼັງຈາກທີ່ວຸ້ນເສັ້ນອ່ອນໂຕລົງ ກໍເອົາມີດຕັດ ຕັດເປັນຕອນນ້ອຍໆ ແລ້ວເອົາມາລົງໃສ່ນຳກັນ. ຈາກນັ້ນນາງກໍຈະມາປຸງ, ໃສ່ແປ້ງນົວ, ໃສ່ນ້ຳສະອິ້ວ, ໃສ່ນ້ຳມັນຫອຍ, ໃສ່ຢ່າງລະໜ້ອຍ, ບໍ່ໃສ່ຫຼາຍ ເພາະວ່າຢ້ານເຄັມ. ແລ້ວເອົານ້ຳປາໃສ່ໜ້ອຍໜຶ່ງ ເພີ່ມຄວາມຫອມ, ເອົາຂະໜໍ່ລົງມາໃສ່ ເພີ່ມຄວາມນົວ, ໃສ່ນ້ຳຕານໜ້ອຍໜຶ່ງ ຕັດຄວາມເຄັມ, ໃສ່ພິກໄທຕາມໃຈມັກ, ໃສ່ຫອມບົວໃຫຍ່ຊອຍ, ຊອຍເປັນຕອນນ້ອຍໆ ນ້ອຍໆ ແລ້ວເອົາລົງມາໃສ່. ຫຼັງຈາກທີ່ປຸງແລ້ວແລ້ວ ກໍຈະມາຂະຫຍຳເຄື່ອງທຸກຢ່າງໃຫ້ເຂົ້າກັນ, ນວດໆໄປແບບນີ້ຈົນກວ່າເຄື່ອງທຸກຢ່າງຈະເຂົ້າກັນດີ. ຫຼັງຈາກທີ່ກະວ່າເຄື່ອງທຸກຢ່າງເຂົ້າກັນດີແລ້ວ ນາງກໍຈະກຽມຫໍ່. ແຜ່ນຫໍ່ນາງກໍຊື້ມາຈາກຮ້ານຈີນ ຮ້ານຫວຽດ, ຈະໃຊ້ແຜ່ນໃຫຍ່ແບບນີ້ເລີຍ, ແລ້ວກໍຕັກໄສ້ມາໃສ່, ບໍ່ຕ້ອງໃສ່ຫຼາຍເນາະໄສ້, ແລ້ວກໍເອົາບ່ວງເຄ່ຍໆໃຫ້ເປັນເສັ້ນ ເສັ້ນຍາວອອກໄປແບບນີ້ ແລ້ວກໍພັບສົ້ນໜຶ່ງໄປຫາອີກສົ້ນໜຶ່ງ, ເບິ່ງຕາມຄລິບວິດີໂອເລີຍ, ຕາມນັ້ນເລີຍເນາະ. ຫຼັງຈາກນັ້ນນາງກໍໄປຕອກໄຂ່ ແລ້ວຕີໄຂ່ໃຫ້ໝຸ່ນແບບນີ້ເລີຍ, ທັງໄຂ່ແດງໄຂ່ຂາວ, ແລ້ວເອົາມາຕິດສົ້ນແຜ່ນຍໍຂອງເຮົາ. ເບິ່ງໂຕທຳອິດແລ້ວບໍ່ຄັກປານໃດ, ເບິ່ງໂຕທີສອງ. ເຮັດແບບເກົ່າແບບເດີມ, ຕັກຊີ້ນມາປະມານບ່ວງໜຶ່ງ ແລ້ວເຄ່ຍໆໃຫ້ເປັນເສັ້ນແບບນີ້, ໃຫ້ເສັ້ນຍາວໆນະ, ແລ້ວພັບສົ້ນຫາສົ້ນແບບນີ້ເລີຍ. ຫໍ່ໄປຫໍ່ມາຮັກງາມເອງ, ຕອນທຳອິດຂ້ອຍກໍຫໍ່ບໍ່ງາມ, ຈະຫໍ່ສັ້ນຫໍ່ຍາວ, ແຕ່ພໍເຮົາຫໍ່ໄປສອງສາມອັນແລ້ວ ຈະລຶ້ງມື, ເຮົາສາມາດກະໄດ້ຂະໜາດຕາມໃຈ. ໜ້າຕາທີ່ໄດ້ກໍຈະປະມານນີ້. ຫຼັງຈາກທີ່ຫໍ່ໄປຫຼາຍເຕີບກໍຈະໄດ້ປະມານນີ້. ນາງກໍຈະໃຊ້ເວລາຫໍ່ໄປຈົນກວ່າຈະແລ້ວ. ຫໍ່ແລ້ວແລ້ວກໍຈະໄດ້ປະມານນີ້. ງາມບໍ່ທຸກຄົນ? ໝູແລະເຄື່ອງເຕັມໝໍ້ນັ້ນ ສາມາດຫໍ່ໄດ້ປະມານ 60 ອັນ. ຫຼັງຈາກທີ່ຫໍ່ແລ້ວແລ້ວ ນາງກໍຈະມາເຮັດແຈ່ວ ເພື່ອຈະເອົາໄວ້ພັນຍໍທອດຍໍຈືນຂອງເຮົາ. ໃສ່ນ້ຳຕານໄປປະມານສີ່ບ່ວງ. ຈາກທີ່ກຽວນ້ຳຕານເປັນສີນ້ຳຕານແລ້ວ ເອົານ້ຳມາຖອກໃສ່, ປະລິມານນ້ຳກໍປະມານຈອກໜຶ່ງ, ແລ້ວກໍຕົ້ມໄປຈົນນ້ຳຕານລະລາຍ. ຫຼັງຈາກນັ້ນກໍຈຶ່ງມາປຸງ. ນາງຈະເອົາຫົວກະທຽມກັບໝາກເຜັດມາຕຳ ແລ້ວເອົາມາກອຍລົງໃນແຈ່ວ ແລ້ວກໍຕຳຖົ່ວດິນລົງມາໃສ່. ຖົ່ວດິນນະໃສ່ຕາມໃຈມັກ, ໝາກພອກໝາກເຜັດກໍໃສ່ຕາມໃຈມັກໄດ້ເລີຍ. ແລ້ວກໍຄົນທຸກຢ່າງໃຫ້ເຂົ້າກັນ. ລືມບອກໄປວ່າເຕົາໄຟຫັ້ນມອດແລ້ວ, ມອດຕັ້ງແຕ່ຕອນນ້ຳຕານລະລາຍແລ້ວ. ແລ້ວນາງກໍປຸງໃສ່ນ້ຳປາ, ແປ້ງນົວ, ເກືອ, ນ້ຳໝາກນາວ. ຖ້າຜູ້ໃດບໍ່ມີໝາກນາວກໍສາມາດໃສ່ນ້ຳສົ້ມສາຍຊູໄດ້. ຫຼັງຈາກທີ່ເຮັດແຈ່ວແລ້ວ ນາງກໍຈະກຽມໄປທອດເລີຍ. ຕັ້ງນ້ຳມັນໃຫ້ຮ້ອນ, ຫຼັງຈາກນັ້ນກໍເອົາຍໍທອດລົງໄປທອດ. ບໍ່ໄດ້ໃຊ້ໄຟແຮງ, ໃຊ້ໄຟກາງຄ່ອນອ່ອນ, ຢ້ານວ່າໄໝ້ກ່ອນສຸກ. ທອດໄປສັງເກດເບິ່ງທາງລຸ່ມເຫຼືອງແລ້ວກໍປີ້ນກັບຄືນມາແບບນີ້. ແລ້ວນາງກໍຈະທອດຕື່ມໄປອີກຈົນອີກຂ້າງໜຶ່ງເປັນສີເຫຼືອງທອງ. ແລະນີ້ກໍຄືທອດແລ້ວແຫຼະທຸກຄົນ. ສີເຫຼືອງງາມໆ ເປັນຕາແຊບບໍ່ທຸກຄົນ? ອາຫານມື້ນີ້ກໍບໍ່ໄດ້ມີແຕ່ຍໍທອດຍໍຈືນ, ມີໜຶ້ງເຂົ້າໜຽວກັບລາບ. ຈະເປັນລາບຊີ້ນນ້ອງໃພ້ເຮັດມາ. ມີຍໍທອດນາງທອດເມື່ອກີ້ນີ້ ແລະໜຶ້ງເຂົ້າໜຽວ, ນ້ຳຫວານໝາກໄມ້. ມື້ນີ້ອາວເພິ່ນເຮັດເບີດເດໃຫ້ລູກສາວເພິ່ນ. ຄລິບນີ້ກໍຈະໄດ້ອຳລາພາຈາກລາແລ້ວ, ສະບາຍດີ.